ທີ່ພວກເຈົ້າກຳລັງເຫັນຢູ່ນີ້ນີ້ ກໍເປັນເມນູຊາໄທທີ່ມາພ້ອມກັບຊີດຂູດແບບເຕັມໆ ແບບນີ້ແຫຼະ. ສຳລັບມື້ນີ້ເຮົາກໍມາກັນທີ່ສາຂາ 2 ຂອງຮ້ານຊາໃຕ້ເລີເວີ. ໂຕນີ້ຈະເປັນສາຂາ 2 ແລ້ວເດີ ເພິ່ນເປີດໃໝ່. ພິກັດສາຂາ 2 ຂອງເພິ່ນນີ້ກໍຕັ້ງຢູ່ສີ່ແຍກໄຟແດງໂພນຕ້ອງສະຫວາດ ໜ້າຮ້ານແຟງກີ້ເມດຕາເລີຍເດີ. ແລະ ເມນູຂອງເພິ່ນນີ້ກໍມີທັງຊາໄທ, ຊາຂຽວ ແລະ ກໍຍັງມີອີກຫຼາກຫຼາຍເມນູ. ສາມາດເລືອກໄດ້ວ່າຈະເອົາຄຣີມຊີດ ຫຼືວ່າຈະເອົາແບບດັບເບິນທີ່ມາພ້ອມກັບຊີດຂູດແບບເຕັມຈອກ ເຕັມຈອກແບບນີ້ແຫຼະ. ດຽວຈະມາໃຫ້ເບິ່ງເດີວ່າຊີດຂູດໄດ້ເຕັມສ່ຳໃດ. ບອກເລີຍວ່າແໜ້ນນະ. ເວລາກິນເຂົ້າໄປນີ້ບອກເລີຍວ່າມັນຈະໄດ້ຄວາມມັນ ແລະກະຫອມຂອງຄຣີມຊີດ ແລະກະລົດຊາດຂອງຊາໄທນີ້ ອູ້ ຄັກນະ. ເພາະວ່າຂ້ອຍໄປກິນມາແລ້ວ ສຳລັບສາຂາ 1 ຂອງເພິ່ນນະ. ຂອງແຊບແບບນີ້ນີ້ ຢາກໃຫ້ທຸກຄົນໄດ້ໄປລອງຊິມ ເພາະວ່າອະທິບາຍໄປກະບໍ່ທໍ່ໄດ້ມາລອງຊິມເອງ. ສຳລັບເມນູນີ້ເພິ່ນກໍມີຫຼາກຫຼາຍເມນູໃຫ້ເລືອກເດີ. ທີ່ເອົາມາໃຫ້ເຫັນນີ້ກໍພຽງແຕ່ສ່ວນໜຶ່ງເທົ່ານັ້ນເດີ. ສຳລັບໃຜທີ່ຢາກໄປກິນຊາໃຕ້ແຊບໆແບບນີ້ນີ້ ກໍສາມາດໄປລອງຊິມກັນໄດ້ເດີ. ສຳລັບສາຂາ 2 ນີ້ກໍຕັ້ງຢູ່ແຖວສີ່ແຍກໄຟແດງໂພນຕ້ອງສະຫວາດເລີຍ ຫຼືໃຜສະດວກສາຂາ 1 ກໍສາມາດໄປໄດ້ທີ່ວົງວຽນອ່າງນ້ຳໂພນທັນເລີຍ. ສຳລັບມື້ນີ້ນີ້ກໍໄປກ່ອນ. ຂອບໃຈຫຼາຍໆ. ຢ່າລືມກົດໄລກົດຕິດຕາມ.